ສະບາຍດີຍາມເຊົ້າຈາກວຽງຈັນນະພີ່ນ້ອງ. ມື້ນີ້ບ່າວຄຳຈະພາພໍ່ແມ່ພີ່ນ້ອງໄປເບິ່ງພິທີຕັກບາດເນາະ ໃສ່ບາດທີ່ສວນໜອງສະພັງເລັນ ເພິ່ນວ່າ. ເພິ່ນວ່າຄູບາທຸດົງກຸ່ມນີ້ເນາະ ເດີນທາງມາແຕ່ວັດປ່ານາຂາມວ່າຊັ້ນເດເນາະ. ກໍໃຊ້ເວລາຫຼາຍມື້ເຕີບເນາະ ກ່ອນຊິມາຮອດພະທາດຫຼວງນີ້. ເປົ້າໝາຍຫຼັກເພິ່ນກະມາກາບໄຫວ້ພະທາດຫຼວງວຽງຈັນວ່າຊັ້ນຊະ. ເພິ່ນຮ້ອງວ່າພະທາດອີ່ຫຍັງເນາະ ບ່າວຄຳຄິດກ່ອນເດີ. ໂລຕະຈຸລະມະນີບໍ່ເນາະ ຫຼືວ່າໂລກາຈຸລະມະນີ ປະມານນີ້. ດຽວບ່າວຄຳຊອກຂໍ້ມູນເນາະ ບໍ່ຢາກໃຫ້ມັນຄາໃຈ. ດຽວຊອກຂໍ້ມູນແລ້ວໂພສລົງໃນຊ່ອງ description ເນາະ ຊ່ອງອະທິບາຍນີ້. ທີ່ຈິງບ່າວຄຳກໍເບິ່ງພະວັດບ້ານນາຂາມນີ້ມາດົນເຕີບແລ້ວເດ້ເນາະ. ເພິ່ນກໍຄ່ອຍໆຍ່າງມາ ລ່າສຸດກໍມາພັກຢູ່ແຖວດົງໝາກຄາຍນີ້ເນາະ ແລ້ວກໍມາສູ່ພະທາດຫຼວງນີ້ເນາະ ກໍປະມານ 4-5 ມື້ກ່ອນເນາະ ບ່າວຄຳເບິ່ງຂ່າວເບິ່ງຫຍັງເພິ່ນກໍໄດ້. ມື້ນີ້ຊິໄດ້ເຫັນຕົວຈິງເພິ່ນແລ້ວພີ່ນ້ອງເນາະ ໄປເບິ່ງວ່າເພິ່ນຈະມີພິທີການຄືແນວໃດເນາະ ຕັກບາດຢາດນ້ຳ ມີການເທດການຫຍັງບໍ່ຊີ້ນະ ເບິ່ງນຳກັນ. ດຽວບ່າວຄຳພາຖ່າຍອັບເດດເນາະ. ຕົວນີ້ກໍແມ່ນຕຶກທະນາຄານລາວອິນໂດໄຊນາເດີພີ່ນ້ອງເດີເນາະ ທະນາຄານອິນໂດໄຊນາ ກັບຕຶກໂຄລາວເນາະ ໂຄລາວທຣາເວລ ເພິ່ນຂຽນໃສ່ວ່າທະນາຄານອິນໂດຈີນເນາະ ພາສາລາວເຮົາ ອິນໂດຈີນ. ທາງຊ້າຍກໍສູນ BMW ເນາະ ຫຼືວ່າເພິ່ນຮ້ອງວ່າ BMW ວ່າຊັ້ນເດ ແລ້ວແຕ່ຄົນຊິຮ້ອງເດີເນາະ. ເຂດນີ້ກໍມີອາພາດເມັນພີ່ນ້ອງ ອາພາດເມັນເຂດນີ້ຄືເດືອນໜຶ່ງກໍປະມານ 700-800 ໂດລາເນາະ ຖ້າທຽບໃສ່ເງິນໂດລາ ທຽບໃສ່ເງິນລາວກໍປະມານ 10 ກວ່າລ້ານເນາະ ຕໍ່ 1 ເດືອນ. ກໍມີຫຼາຍເກດພີ່ນ້ອງໃນວຽງຈັນ ດຽວມື້ໜ້າບ່າວຄຳພາໄປສະຫຼອມສຳແຫຼມເບິ່ງເນາະ. ລາຄາເລີ່ມຕົ້ນກໍປະມານ 200 ປາຍໂດລາເນາະ ຕໍ່ 1 ເດືອນ ກໍຂຶ້ນກັບທຳເລ ຂຶ້ນກັບສະພາບຂອງຫ້ອງເນາະ ວ່າຊິມີຫຍັງໃຫ້ແດ່ຊີ້ເນາະ ມີຫ້ອງກວ້າງເທົ່າໃດ ຫຼືວ່າມີຫ້ອງນອນແຍກຫ້ອງຄົວບໍ່ ຫຼືວ່າຈັ່ງໃດຊີ້ເນາະ ມັນກໍແລ້ວແຕ່ເນື້ອຜ້າວ່າຊັ້ນ. ໂຮງແຮມວຽງຈັນປັດຈຸບັນເລີ່ມຕົ້ນກໍປະມານຄືນໜຶ່ງ 300,000 ກີບນະພີ່ນ້ອງ ທີ່ເປັນຕານອນເນາະ. ຖ້າຕ່ຳກວ່າຫັ້ນກໍຕ້ອງໄດ້ລຸ້ນອີກວ່າຊິເປັນຕານອນບໍ່. ນີ້ເນາະ ບັນຍາກາດທີ່ວຽງຈັນບ້ານເຮົາ. ໂອ້ ເພິ່ນກຳລັງສວດມົນທີ່ໜອງສະພັງເລັນພີ່ນ້ອງເນາະ. ເດ້ ດຽວບ່າວຄຳຊອກບ່ອນຈອດລົດກ່ອນ ແລ້ວກະເຂົ້າໄປຖ່າຍໃຫ້ເບິ່ງໜ້ອຍໜຶ່ງເນາະ. ກັບຂອງໃນບ່ອນໂຈມານີ້ເນາະ ບ່າວຄຳມັກມາກັບອ້າຍເອກເນາະ ມານັ່ງກິນກາເຟ ມານັ່ງຫຼິ້ນຢູ່ນີ້ ເພາະວ່າອິນເຕີເນັດແຮງເນາະ ມາອັບຄລິບ ມາອັບຫຍັງມັນກໍໄວຊີ້ນະເນາະ. ໂຈມາກັບຂວາມື ຢູ່ຂ້າງວັດໜອງບອນເດ້ເນາະ. ໄປຊື້ກໍເປັນພະທາດຫຼວງວຽງຈັນບ້ານເຮົາເຊັ່ນເກົ່າເຊັ່ນເຄີຍ. ທາດຫຼວງໃນຊ່ວງກາງເດືອນມີນາປີ 2025 ນະພີ່ນ້ອງ. ດຽວເຂົ້າໄປເບິ່ງຄູບາແມ່ຂາວເພິ່ນຊິຕັກບາດຈັກໂມງ ຫຼືວ່າຈັ່ງໃດເນາະ ຕິດຕາມໄປນຳກັນ. ຖ້າໄຟຂຽວກ່ອນຕອນນີ້ ປິງ ຕຶງ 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 ຕຶງ. ຈອດໃສເນາະ ບ່າວຄຳນີ້ເນາະ. ຄືຊິແມ່ນທາງໜ້າແຫຼະພີ່ນ້ອງເດ້ເນາະ. ເອົາ ຈອດນີ້ ຈຶ່ງວ່າກັນເລື່ອງອື່ນນະ ຖ່າຍຄລິບກ່ອນເນາະ. ນີ້ກໍແມ່ນສວນໜອງສະພັງເຫຼັ້ນໃນປັດຈຸບັນເດ້ພີ່ນ້ອງເນາະ. ໜອງສະພັງເຫຼັ້ນໃນປັດຈຸບັນ. ກຳລັງແຕ່ງເຂົ້າແຕ່ງນ້ຳນະພີ່ນ້ອງ. ຈັງຫັນວ່າຊັ້ນຊະເນາະ ຍາມເຊົ້າ ເວລາປະມານ 7 ໂມງຫຍັງເດ້ພີ່ນ້ອງ ຕອນນີ້ເນາະ. ຄົນເຂົ້າຮ່ວມກໍຫຼາຍເດ້ເນາະ. ຖືວ່າມື້ນີ້ເປັນມື້ປິດໂຄງການເດີ ກິດຈະກຳ ພວກເຮົາບໍ່ໄດ້ມາຍ່າງດົນແລ້ວເນາະ ສວນໜອງສະພັງເຫຼັ້ນນີ້ກໍໄດ້. ແຕ່ກີ້ເພິ່ນຮ້ອງວ່າແມ່ນຫຍັງ ສວນເຍົາວະຊົນທັນວາບໍ່ເນາະ ສາບ່າວຄຳຈື່ໄດ້ເນາະ. ກາຍຫັ້ນບ່າວຄຳກໍບໍ່ຮູ້ ຮູ້ແຕ່ວ່າເກີດຢູ່ໂຮງໝໍໂອບີນີ້ພີ່ນ້ອງ. ເອື້ອຍບໍ່ເນາະ ເກີດຢູ່ໂຮງໝໍໂອບີ ບ່າວຄຳເກີດຢູ່ມະໂຫສົດເນາະ. ໂຮງໝໍໂອບີກໍຢູ່ບ່ອນທາງເຂົ້າສະພານີ້ເນາະ ໂຮງໝໍໂອບີ. ນີ້ ວານນີ້ເພິ່ນກາງເຕັນນອນຢູ່ເດ້ພີ່ນ້ອງ ຫຼາຍດາງຢູ່ເດ້ ແຕ່ບ່າວຄຳບໍ່ໄດ້ຖ່າຍໃຫ້ເບິ່ງເນາະ ມາຄ່ຳລະວານນີ້ ຄາໄປຖ່າຍນັ້ນຖ່າຍນີ້ຊີ້ນະ. ນີ້ກໍເປັນໜອງສະພັງເຫຼັ້ນໃນປັດຈຸບັນພີ່ນ້ອງເດ້. ມີຮູບປັ້ນໂຕຊ້າງກັບໂຕພະຍານາກເນາະ ຢູ່ທາງກາງຫັ້ນລະ. ພະຍານາກປິ່ນໜ້າໄປທາງພະທາດຫຼວງເນາະ. ໜອງສະພັງເຫຼັ້ນໃນປັດຈຸບັນນີ້ ຖືວ່ານ້ຳກໍບໍ່ຫຼາຍເດ້ພີ່ນ້ອງ. ນ້ຳໜ້າຈະບໍ່ຢູ່ເວີຍ ເປັນຫຍັງຄືວ່າຊັ້ນ ເພາະເພິ່ນປູຜ້າຢາງກັນຊຶມເນາະ. ຄັນວ່າເພິ່ນບໍ່ປູນີ້ ນ້ຳໜ້າຈະແຫ້ງ. ໜອງສະພັງເຫຼັ້ນນະ. ຄູບາອາຈານກຳລັງເທດຢູ່ເນາະ. ໃສ່ແລ້ວ ອັນນີ້ແນວມາໃສ່ມັນ ໃສ່ໄປກ່ອນ. ຢູ່ເພຈແອັບສີຟ້າເພິ່ນຮ້ອງວ່າ ວັດປ່ານາຂາມເດີພີ່ນ້ອງເດີເນາະ. ທີ່ເພິ່ນມາໂພສລົງເນາະ ຢູ່ໃນແອັບສີຟ້າເນາະ. ດຽວຖາມຜູ້ເພິ່ນຮູ້ຈັກກ່ອນເນາະວ່າ ວັດປ່ານາຂາມ ຫຼືວ່າບ້ານນາຂາມນີ້ ຢູ່ທາງໃດນະພີ່ນ້ອງ ຕິດຕາມໄປນຳກັນ. ບ່າວຄຳຊອກຖາມກ່ອນເນາະ. ພິ່ນກຳລັງຄາວຽກຢູ່. ດຽວມີຄູບາຫຍັງຍ່າງອອກມາກ່ອນເນາະ ຈຶ່ງຊິໄດ້ຖາມເບິ່ງ. ບ່າວຄຳກໍຮູ້ແຕ່ວ່ານາຂາມ ນາຂາມ ແຕ່ບໍ່ຮູ້ວ່າຕັ້ງຢູ່ເມືອງໃດແຂວງໃດນະພີ່ນ້ອງ. ກຳລັງຈັດອາຫານຢູ່. ຖ່າຍເພື່ອນໆກ່ອນຊະເນາະ ກ່ອນເຂົ້າຖາມເພິ່ນ. ມີລາບ ມີຍຳຫຍັງນະພີ່ນ້ອງ ມີເດ້ ໝາກເກົາລັດນີ້ກໍມີນີ້ນະ. ເບິ່ງ ດຽວຖາມຄູບາອາຈານກ່ອນເນາະ ວ່າມາແຕ່ທາງໃດ. ຕອນນີ້ເພິ່ນກໍຊິເລີ່ມບິນທະບາດແລ້ວນະພີ່ນ້ອງ. ປັດໄຈໃສ່ນຳຂະນ້ອຍເດີ ຂະນ້ອຍຊິຍ່າງອອກກ່ອນ ສະເພາະປັດໄຈເນາະ ມັນເປັນຂະໜົມ ເປັນອາຫານໃສ່ບາດໃຫ້ຄູບາອາຈານເນາະ. ໂດຍ ຂໍຄວາມຮ່ວມມືຍາດຕິທຳເດີ. ໂດຍ ສາທຸ. ດຽວເບິ່ງເພິ່ນໃສ່ບາດນະພີ່ນ້ອງ. ນີ້ກໍແມ່ນເຄື່ອງທຸດົງເພິ່ນເນາະ ມີຍ່າມ ມີຄັນກົດຄັນຈ້ອງຫຍັງຫັ້ນແຫຼະເນາະ. ວັນຄັນໂກບແລ້ວເນາະ ຄັນໂກບແລ້ວແມ່ນສາວຈັນເປັນຄົນກັ້ງເນາະ ສາວຈັນກັ້ງໂກບ. ເພິ່ນຈັດອາຫານຮຽບຮ້ອຍແລ້ວເນາະ. ດຽວບ່າວຄຳຊິພາພີ່ນ້ອງໄປກິນເຂົ້າຢູ່ວັດເນາະ ສາແລ້ວຈຶ່ງຄ່ອຍເມືອ ເພິ່ນວ່າ. ດຽວໄປເບິ່ງຄູບາອາຈານເພິ່ນໃສ່ບາດນະພີ່ນ້ອງ ເປັນຈັ່ງໃດ ຕິດຕາມໄປນຳກັນ. ຖ່າຍໃຫ້ໄດ້ເບິ່ງກັນໜ້ອຍໜຶ່ງເນາະ ເລັກໆນ້ອຍໆ ພໍໄດ້ເປັນຂໍ້ມູນເນາະ ເພິ່ນໃສ່ບາດຢາດນ້ຳຈັ່ງໃດເນາະ ຫຼືວ່າເພິ່ນມີພະອົງໃດແດ່ເຂົ້າຮ່ວມຊີ້ນະ ກໍພໍໄດ້ຮູ້ໄດ້ເຫັນນຳກັນນະພີ່ນ້ອງ. ໂອ້ ຮູ້ສຶກວ່າແດດແຍງຕາບໍ່ແນ່. ນີ້ໜ້າຈະເປັນທຳເລດີສຸດລະພີ່ນ້ອງ ຈຸດທີ່ບ່າວຄຳຢືນຢູ່ນີ້. ຊາວບ່າວຄຳລົງພະອາຈານເພິ່ນ ເພິ່ນວ່າ ວັດປ່ານາຂາມເນາະ ຕັ້ງຢູ່ໃກ້ບ້ານນາແຖ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ພະທັງໝົດນີ້ແມ່ນເລີ່ມເດີນທຸດົງມາແຕ່ເຂດວັດທາດໂພນເນາະ ວັດທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດ. ເລີ່ມຍ່າງມານີ້ກໍພໍດີ 42 ມື້ພີ່ນ້ອງເອີຍເນາະ ພໍດີ 42 ມື້ເນາະ. ນີ້ເພິ່ນກໍເລີ່ມໃສ່ບາດຢາດຜົງແລ້ວເດ້ພີ່ນ້ອງ. ນຳໜ້າພາທາງໂດຍພະອາຈານວັດປ່ານາຂາມເນາະ ເພິ່ນວ່າ. ເອົາ ນີ້ແມ່ນວັນທີ 15 ເດີພີ່ນ້ອງເດີເນາະ ວັນທີ 15 ເດືອນ 3 ປີ 2025 ເນາະ. ເພິ່ນມີພະສົງປະມານ 45 ຮູບນະພີ່ນ້ອງ 45 ຮູບ ຫຼືວ່າ 45 ອົງແລ້ວເນາະ. ຢືນຫຼົບແດດຢູ່ພີ່ນ້ອງ ຕອນນີ້ບ່າວຄຳກໍໄດ້ ເພິ່ນຈະມີການໄລຟ໌ສົດຕະຫຼອດເນາະ ຢູ່ແອັບຟ້າເດີພີ່ນ້ອງເດີເນາະ ແອັບສີຟ້າເນາະ ວັດປ່າບ້ານນາຂາມເນາະ ຂຽນໃສ່ໄດ້ເລີຍ ຫຼືໄປເບິ່ງຢູ່ໃນເພຈເຟສບຸກບ່າວຄຳກໍໄດ້ເນາະ ບ່າວຄຳທຣາເວວ ພາສາອັງກິດ ຢູ່ໃນເພຈສີຟ້າຫັ້ນແຫຼະ ເຂົ້າໄປເບິ່ງໄດ້ ບ່າວຄຳຈະແຊລົງໜ້າໜຶ່ງເນາະ. ຄູບາອາຈານກໍມາຈາກຫຼາຍວັດເລີຍພີ່ນ້ອງ ເພິ່ນວ່າມາຈາກຫຼາຍວັດເນາະ. ບາງອົງກໍມາແຕ່ພຸ້ນ ຫຼວງພະບາງ ບາງອົງກໍມາແຕ່ປາກລາຍ ບາງອົງກໍມາແຕ່ປາກເຊພຸ້ນເນາະ ມາຈາກຫຼາຍທິດຫຼາຍທາງ. ຈຶ່ງກອງຖ່າຍນະ ຈຶ່ງຊິໄດ້ເຫັນວ່າມີຜູ້ໃດເຂົ້າມາແດ່ຊີ້ເນາະ ມີຜູ້ໃດໃສ່ບາດຢາດນ້ຳຢູ່ບ່ອນນີ້ແດ່ເນາະ. ພະເພິ່ນແກ່ພັນສາກ່ອນເນາະ ຍ່າງອອກໜ້າ ດ້ານຫຼັງກໍຊິເປັນຈົວນ້ອຍສາມະເນນເດີພີ່ນ້ອງ ພະພິກຂຸສາມະເນນ ມາຈາກຫຼາຍສຳນັກເນາະ ຫຼາຍວັດ. ນີ້ມັນກະມີຝ່າຍຄາລະວາດເນາະ ຫຼືວ່າປະຊາຊົນເພິ່ນກະມາເບິ່ງຊ່ອຍເນາະ. ຕັກເຕັມບາດແລ້ວກະຂ້ຽນອອກພີ່ນ້ອງ ຂ້ຽນຂະໜົມຂ້ຽນຫຍັງອອກເນາະ. ລູກຫຼານລຸງປ້າອາວອາ ຜູ້ໃດກະແທັກເບິ່ງນຳກັນເດີພີ່ນ້ອງເດີເນາະ ແທັກເບິ່ງນຳກັນ. ບ່າວຄຳກໍຖ່າຍໃຫ້ເບິ່ງປະມານໜຶ່ງແລ້ວເນາະ ພາລູກພາເຕົ້າມາໃສ່ບາດຢາດນ້ຳ. ເພິ່ນມາຊ້າແລ້ວ ໄດ້ແລ່ນໄປທາງໜ້າ ດຽວຊິສຸດຂະບວນກ່ອນ. ຍາວຢຽດຢູ່ເດ້ພີ່ນ້ອງ ຂະບວນເພິ່ນ. ໜອງສະພັງເຫຼັ້ນບ້ານເຮົາ. ຖືວ່າບໍ່ອີ່ຫຼີບໍ່ມີເດີພີ່ນ້ອງເດີເນາະ ບັນຍາກາດງານໃສ່ບາດທີ່ໜອງສະພັງເຫຼັ້ນນີ້ເນາະ. ບ່າວຄຳເກີດມາກໍຫາກໍເຫັນຄັ້ງດຽວນີ້ເນາະ ທີ່ເພິ່ນຕັກບາດຢູ່ນີ້ວ່າຊັ້ນຊະ. ເພາະວ່າບຸນທາດຫຼວງກະຕັກຢູ່ໃນເດີ່ນພະທາດພຸ້ນເນາະ. ອັນນີ້ແມ່ນກໍລະນີພິເສດເນາະ ທີ່ເພິ່ນໃສ່ຢູ່ໜອງສະພັງເຫຼັ້ນ. ຜູ້ໃດເພິ່ນນັ່ງບໍ່ໄຫວ ເພິ່ນກໍຈະເອົາຕັ່ງມານັ່ງນະພີ່ນ້ອງ ນັ່ງພັບແພບບໍ່ໄຫວວ່າຊັ້ນຊະ. ຄູບາເພິ່ນວ່າ 54 ຮູບພີ່ນ້ອງເດີເນາະ 54 ຮູບທີ່ມາຮອດປັດຈຸບັນນີ້ເນາະ. ຕອນເລີ່ມຍ່າງເພິ່ນກໍວ່າມີຫຼາຍຢູ່ ມີຫຼາຍອົງເນາະ ຕອນເລີ່ມຍ່າງ ແລ້ວກໍມາໄດ້ໄລຍະໜຶ່ງກໍບາງອົງກໍເຈັບຕີນເຈັບເອີຍນະພີ່ນ້ອງ ຫຼືວ່າເຈັບໄຂ້ໄດ້ປ່ວຍ ກໍໄດ້ຍົກເລີກໄປຊີ້ນະເນາະ. ບາງອົງກໍສືບຕໍ່ຈົນຮອດປັດຈຸບັນນີ້. ນີ້ແມ່ນຄູບາທີ່ເພິ່ນມັກເທດເນາະ ຢູ່ໃນແອັບຟ້າຫັ້ນລະເນາະ ຄູບາແຊມພຸ້ນນະ. ໂມທະນາສາທຸນຳພີ່ນ້ອງ. ນັ່ງຢູ່ໃສກໍບໍ່ຄັກເນາະ ຄືວ່າແດດ ແດດບໍ່ ຄ່ຳນີ້ກໍໄດ້ ຍ້າຍໄປໃສກໍແດດ ແດດກໍນຳມາ. ຖ່າຍຜູ້ສາວໃຫ້ເບິ່ງ ຖ່າຍແມ່ອອກໃຫ້ເບິ່ງ ພໍໄດ້ເປັນສີສັນຂອງວິດີໂອເນາະ. ຜູ້ອື່ນວ່າຊ້າແລ້ວເນາະ ອັນນີ້ເພິ່ນຍັງຊ້າຕື່ມອີກ. ມາຊ້າດີກວ່າບໍ່ມາ ເພິ່ນວ່າເນາະ. ເອົາຕາມສະດວກນະພີ່ນ້ອງ ເອົາຕາມສະດວກ. ຖ່າຍໄປຖ່າຍມາເລີຍເນາະ. ບາງເທື່ອໄດ້ເຫັນຄູບາວັດບ້ານຜູ້ໃດກໍແທັກເອົາກັນເລີຍພີ່ນ້ອງ ຄູບາພະສົງສາມະເນນ. ນີ້ເພິ່ນກໍຄັດແຍກຂະໜົມນະພີ່ນ້ອງ ຄັດແຍກຂະໜົມເຂົ້າຕົ້ມອອກ ຄັດແຍກເຂົ້າອອກຊີ້ນະ ທາງແມ່ຂາວເນາະ. ເດືອນ 12 ປີ 2024 ຍາດຕິທຳທາງໜອງບົກ ຍາດຕິທຳທາງສະຫວັນນະເຂດ ກຳລັງຈະໄປຮັບທານ. ວັນທີ 10 ຈະເດີນທາງອອກຈາກຈຳປາສັກ ເຂົ້າມາສູ່ອຸບົນ ອຳນາດຈະເລີນ ມຸກດາຫານ ນະຄອນພະນົມ ສະກົນນະຄອນ ອຸດອນທານີ ໜອງຄາຍ ແລ້ວກະມາຮອດທາດຫຼວງ. ໃຊ້ເວລາຢູ່ 45 ມື້ ຮອດວັນທີ 25 ເດືອນ 2 ເເນາະ ບໍ່ແມ່ນຕິ 25 ເດືອນ 1. ຢາກໃບ້ຫວຍກໍບໍ່ຈັກ. ວັນທີ 25 ເດືອນ 1 ເດີນທາງມາຮອດທາດຫຼວງ ກໍໄຫວ້ພະສວດມົນແລ້ວປະມານ 9 ໂມງ ເດີນທາງຕໍ່ລົງຈຳປາສັກ. ດີໃຈວ່າຊິໄດ້ຍ່າງແຕ່ຈຳປາສັກມາ. ແມ່ສຸວັນເພັງເພິ່ນຈັດການເລື່ອງເອກະສານ ແມ່ອອກໝອນ ແມ່ປະທຸມມາເນາະ ແມ່ສຸວັນເພັງເພິ່ນແລ່ນເອກະສານໃຫ້ 1 ບາດ. ດີໃຈນີ້ກໍໄດ້ ວ່າຈະໄດ້ຍ່າງອອກຈາກສະຖານທີ່ສຳຄັນຂອງຈຳປາສັກ ຄືວັດພູຈຳປາສັກ. ຕັ້ງໂຄງການໄວ້ວ່າ ວັດພູຈຳປາສັກຮອດທາດຫຼວງວຽງຈັນ. ໃນບັນດາຄວາມຫວັງທັງຫຼາຍທັງປວງແລ້ວ ຄວາມຜິດຫວັງມັນມານຳສະເໝີ. ມັນກໍເລີຍເປັນປົກກະຕິຂອງການທີ່ຕ້ອງຜິດຫວັງ ຜິດຫວັງ ໄປລໍຖ້າຢູ່ຫັ້ນ 3 ມື້ 4 ມື້ ບໍ່ເປັນຫຍັງ ບໍ່ໄດ້ແລ້ວ ເຮົາກໍກັບມາເລີ່ມຈາກທາດໂພນ. ອອກຈາກທາດໂພນວັນທີ 30 ເດືອນ 1 ປີ 2025 ຈົນມາຮອດມື້ວານນີ້ວັນທີ 14 ກໍເດີນທາງມາຮອດຍາດໂຍມ. ລວມທັງໝົດຢູ່ລາວກໍ 45 ມື້ນີ້ ລວມທັງໝົດຢູ່ໄທກໍ 45 ຄືກັນ ເປັນມື້ທີ 90 ມື້ນີ້ນະ. ຖາມຄູບາອົງໜຶ່ງວ່າ 42 ນະພີ່ນ້ອງ ຄູບາອາຈານຄິດຮອດວັດແລ້ວເດ້ ແຕ່ວ່າອາຈານໃຫຍ່ເພິ່ນວ່າ 45. ເອົາຕາມເພິ່ນບອກເດີພີ່ນ້ອງເດີ. ອອກມາດົນ ຢູ່ວັດມັນມີຕົ້ນໄມ້ຫຼາຍ ຮົ່ມເຢັນ. ໄປນຳກາງທາງບໍ່ແມ່ນເດ້ເນາະ ບໍ່ແມ່ນ. ອ້າວ ມາເບິດແລ້ວເນາະ ຄິດວ່າຜູ້ຢູ່ໄກແລ້ວລະບໍ່? ຍາດໂຍມທາງພຸ້ນ ຍາດໂຍມທາງຟາກພຸ້ນ ມາເດີ ມາຮ່ວມກັນໄຫວ້ພະ ສະມາທານສິນ ຖວາຍທານ. ມື້ນີ້ຊິເປັນສາລະວັດເອງເດີ ມື້ນີ້ເດີ ຊິເປັນສາລະວັດເອງ. ພ້ອມບໍ່? ພ້ອມໂດຍສ່ວນຫຼາຍບໍ່? ພ້ອມໂດຍສ່ວນຫຼາຍແລ້ວ ກາບ ກາບ ກາບ. ອ້າວ ອາຈານຊິຂໍເປັນຕົ້ນສຽງ ເປັນຜູ້ນຳເດີ ຜູ້ມາທີຫຼັງກໍນັ່ງລົງທີຫຼັງ ເອົາພ້ອມກັນ. ອິມິນາ ສັກກາເຣນະ ຕັງ ພຸດທັງ ອະພິປູຊະຍາມະ. ອິມິນາ ສັກກາເຣນະ ຕັງ ທຳມັງ ອະພິປູຊະຍາມະ. ອິມິນາ ສັກກາເຣນະ ຕັງ ສັງຄັງ ອະພິປູຊະຍາມະ. ອະຣະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ອິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະປຸລິສະປຸກຄະລາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພັດທະທາເນ ຕິດຖິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສະທາ ວະຈະສາ ມະນະສາ ເຈວະ ວັນທາເມ ເຕ ຕະຖາຄະເຕ ອາສາເນ ຖາເນ ຂະມະເນ ຈາປິ ສັບພະທາ. ອຸກາສະ ວັນທາມິ ພັນເຕ ສັບພັງ ອະປະລາທັງ. ນີ້ກະແມ່ນໂຮງທານນະພີ່ນ້ອງ ດຽວບ່າວຄຳພາມາເບິ່ງເນາະ ເຈົ້າສັດທາເພິ່ນມີຫຍັງແດ່ເນາະ. ມີບ່ອນນ້ຳລ້າງມືເດີພີ່ນ້ອງເດີເນາະ ນ້ຳລ້າງມື. ສະບາຍດີ. ສາທຸ ສາທຸ ສາທຸ. ນີ້ລາບງົວເດີພີ່ນ້ອງ ລາບງົວ ຈືນໄກ່ ເປັດອົບເນາະ ປ່ຽວຫວານປາ ຂົ້ວຜັກເນາະ ຍຳໄສ້ຕັນ. ກຸ້ງກະທຽມເນາະ ຂົ້ວໄກ່ ຂົ້ວປາໝຶກ ປາໜຶ້ງໝາກນາວ ກ້ອຍໄຂ່ມົດພີ່ນ້ອງ ຫຼາຍລ້ານເດ້ເນາະ ກ້ອຍໄຂ່ມົດໂຕນີ້ ໂລໜຶ່ງ 400,000 ພີ່ນ້ອງ ຢູ່ລາວເຮົາ ໄຂ່ມົດເນາະ ໄຂ່ແຜ່ນ ຍໍ່ຈືນ ຂອງຫວານຂອງຄາວຄົບຢູ່ນີ້. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ຊິປາເຕ້ກໍມີນະພີ່ນ້ອງ ຄົບເນາະ ກວຍຈັບກໍມີເນາະ. ຂະໜົມເຄື່ອງດື່ມຄົບ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ຖືວ່າ ສັງຄັງ ສະລະນັງ ຄັດສາມິ ຄົບຊຸດນະພີ່ນ້ອງ ຄົບຊຸດ. ປານະຕິປາຕາ ເວລະມະນີ ສິກຂາປະທັງ ສະມາທິ ໄດ້ໃຫ້ດີແລ້ວໜໍ ເປັນທານທີ່ບໍລິສຸດ ພະນິບພານເປັນສຸກຢ່າງຍິ່ງ. ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານເທີນ. ມະຍັງ ພັນເຕ ກຳມັນຈະ ກຳມະພະລັນຈະ ສັດທະຫິຕວາ ສັງສາລະວັດຕະ ທຸກຂະໂຕ ໂມຈະນັດຖາຍະ ນິບພານັດສະ ສັດສິກະລະນັດຖາຍະ ສັງຄັດສະ ສຳມຸເຂ ປັນຈະສີລັງ ສະມາທິມິຕວາ ອິມານິ ທານະວັດຖູນິ ສັງຄັດສະ ເທມະ ອິທັງໂນ ປຸນຍັງ ນິບພານັດສະ ປັດຈະໂຍ ໂຫຕຸ ອິມັງ ປຸນຍະປັດຕິງ ມາຕາປິຕຸ ອາຈະລິຍະ ໄອຍະກະ ໄອຫິກາ ຍາຕິມິດຕານັງ ເສສະສັດຕານັງຈະ ເທມະ ສັບເພປິ ເຕ ອິມັງ ປຸນຍະປັດຕິງ ລັດທານະ ສຸຂິຕາ ໂຫນຕຸ. ຂ້າແຕ່ພະສົງຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ເຊື່ອໃນກຳ ແລະ ຜົນຂອງກຳ ຈຶ່ງໄດ້ພ້ອມໃຈກັນມາ ສະມາທານສິນຫ້າ ຕໍ່ໜ້າພະສົງ ແລ້ວຂໍຖວາຍວັດຖຸທານທັງຫຼາຍເຫຼົ່ານີ້ ແກ່ພະສົງ ເພື່ອຄວາມພົ້ນໄປຈາກທຸກໃນວັດຕະສົງສານ ເພື່ອກະທຳໃຫ້ແຈ້ງເຊິ່ງພະນິບພານ. ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານ. ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນນີ້ໃຫ້ແກ່ມານດາບິດາ, ຄູບາອາຈານ, ປູ່ຍ່າຕາຍາຍ, ຍາດສະໜິດມິດສະຫາຍທັງຫຼາຍ ທີ່ມີຊີວິດຢູ່ກໍດີ ທີ່ລ່ວງລັບໄປແລ້ວກໍດີ ພ້ອມທັງສັບພະສັດທັງຫຼາຍ, ຂໍໃຫ້ທ່ານທັງຫຼາຍເຫຼົ່ານັ້ນ ເມື່ອໄດ້ຮັບສ່ວນບຸນນີ້ແລ້ວ ຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນເທີນ. ອິທັງໂນ ຍາຕິນັງ ໂຫຕຸ ສຸຂິຕາ ໂຫນຕຸ ຍາຕະໂຍ. ຂໍບຸນນີ້ຈົ່ງສຳເລັດແກ່ຍາດທັງຫຼາຍຂອງຂ້າພະເຈົ້າ. ຂໍໃຫ້ຍາດທັງຫຼາຍຂອງຂ້າພະເຈົ້າ ຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນເທີນ. ສາທຸ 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 ອະນຸໂມທາມິ. ການກ່າວຖວາຍທານຂອງພວກເຮົາກໍຖືວ່າສຳເລັດເສັດສິ້ນໄປ ແລ້ວຈັ່ງຄ່ອຍເອົາໄປປະເຄນອີກລອບໜຶ່ງເນາະ. ກໍຈະເວົ້າທຳມະໃຫ້ຟັງເລັກນ້ອຍ. ຂໍໂອກາດພະເຖລະ ຂໍໂອກາດພະສົງເວົ້າທຳມະເລັກນ້ອຍ ເພື່ອເປັນການອະນຸໂມ ຄູບາເພິ່ນກຳລັງມາເອົາອາຫານນະພີ່ນ້ອງ, ອາຫານທີ່ແມ່ອອກພໍ່ອອກຕຽມໄວ້ໃຫ້ນີ້ລະນະ. ຢາກໄດ້ຫຍັງເອົາ ຕາມສະບາຍເລີຍເນາະ ບຸບເຟໂລດ ແລະແມ່ນແລ້ວໂລດເນາະ. ສວນສາທາ ຢູ່ນີ້ບັດຮົ່ມດີເດ້ພີ່ນ້ອງເອີຍ ຢູ່ເນາະ ຈັດງານຢູ່ນີ້ ບໍ່ຕ້ອງກາງເຕັນກໍຮົ່ມໄດ້ເນາະ. ຢາກໄດ້ຫຍັງກໍຈັບໃສ່ບາດຫັ້ນນະພີ່ນ້ອງ ລວມກັນໃນຫັ້ນເນາະ. ເພິ່ນກໍມີການເທດ ແລ້ວກໍໃຫ້ພອນ ແລ້ວກໍຖວາຍທານ ຖວາຍພັດຕາຍາຫານນະພີ່ນ້ອງ ແລ້ວກໍຂຶ້ນມາເລືອກ ຂຶ້ນມາເອົາອາຫານ ແລ້ວກໍໄປນັ່ງຈັງຫັນຕອນເຊົ້າຫັ້ນແຫຼະເນາະ. ນີ້ກໍແມ່ນບັນຍາກາດງານທຸດົງຕັ້ງແຕ່ປະເທດໄທນະພີ່ນ້ອງ ແລ້ວເຂົ້າມາລາວ ແລ້ວກໍມາຮອດທາດຫຼວງນີ້. ອາຈານເພິ່ນວ່າຢູ່ໄທ 45 ມື້ເນາະ ຢູ່ລາວ 45 ມື້. ຢູ່ລາວເລີ່ມຕົ້ນກໍແມ່ນວັດພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ມາຮອດວຽງຈັນກໍພໍດີ 45 ມື້ວ່າຊັ້ນເດ. ໂດຍ ສະບາຍດີ ຍາດຕິທຳທຸກທ່ານ ພວກຂ້ານ້ອຍ ໄດ້ຍ້າຍມາແຕ່ປອງ ກຸ່ມວັດປ່ານາຄາ ຈະໄດ້ຈັດຜ້າປ່າສາມັກຄີຂຶ້ນ ເພື່ອສົມທົບທຶນສ້າງເຈດີວັດປ່ານາຄາເນາະ. ຈຳນວນ 80,000 ທຳມະຂັນ ທຳມະຂັນ 100,000 ກີບເນາະ ແລະ ຈຳນວນເງິນທີ່ພວກຂ້ານ້ອຍຊິໄດ້ມານີ້ຈະໄປສ້າງຮ່ວມສົມທົບທຶນເຈດີ. ບໍ່ ເຈົ້າຂອງເພິ່ນມາຖາມຫາ. ຫຼັງຈາກພະພິກຂຸສົງເອົາອາຫານ ແລ້ວກະເປັນທາງແມ່ຂາວນະພີ່ນ້ອງ ຕໍ່ມາແລ້ວກະຊິແມ່ນອອກຕົນຍາດໂຍມທີ່ມາຮ່ວມງານເນາະ. ໃນຫັ້ນກະຊິມີບ່າວຄຳຜູ້ໜຶ່ງຢູ່ນີ້ນະເນາະ ກິນເຂົ້າຢູ່ວັດສາຍແລ້ວຈຶ່ງຄ່ອຍເມືອ ເພິ່ນວ່າ. ຖ່າຍໃຫ້ໄດ້ຮັບຊົມນຳກັນນະພີ່ນ້ອງ ເພາະວ່າໂອກາດດີໆແບບນີ້ບໍ່ຄ່ອຍໄດ້ເຫັນນະພີ່ນ້ອງ ກ່ຽວກັບງານພະທຸດົງທີ່ມາສິ້ນສຸດຢູ່ທາງພະທາດຫຼວງນີ້ເນາະ ບໍ່ຄ່ອຍເຫັນໂອກາດດີໆແບບນີ້. ຊິໄດ້ຈັດຜ້າປ່າສາມັກຄີແມ່ນວັນທີ 11 ເດືອນ 5 ເດີເຈົ້າ ແລະ ຊິໄດ້ຈັດງານປະຕິບັດທຳນຳເປັນວັນທີ 9 ທີ 10 11 ເປັນສາມມື້ເນາະ. ຜູ້ໃດຢາກໄປປະຕິບັດທຳນຳເພິ່ນ ສາມາດໄປຮ່ວມທຳບຸນນຳກັນໄດ້ເດີ. ເຮົາກໍຍາດໂຍມກະໄປຮ່ວມຕັກອາຫານເລີຍເດີ ເຮົາກໍຍາດໂຍມເດີ ຕໍ່ຫຼັງກັນໄປເລີຍ. ຈະເລີນພອນ ຈະເລີນພອນ ຕັກອາຫານ. ຜູ້ໃດມີເວລາໄປ ອອກໄປຫາພວກຂ້ານ້ອຍເດີ ມື້ວັນທີ 9 ຫາວັນທີ 11 ປະຕິບັດທຳ ໄປເອົາບຸນນຳກັນເດີແມ່ໆເດີ. ສາທຸ. ດຽວຈະຍ່າງໄປເບິ່ງອາຫານການກິນເດີພີ່ນ້ອງ ໃຫ້ເພິ່ນຕໍ່ຄິວຢ່າງລຽບຮ້ອຍກ່ອນເນາະ. ຜັກກະເດົາ ເຄື່ອງຄາວ ເຄື່ອງຫວານ ຄົບພີ່ນ້ອງເອີຍ. ໄຂ່ຕົ້ມນີ້ກໍຫຼາຍໂພດເນາະ ຈັດເຕັມເພິ່ນວ່າ. ຫຼານນ້ອຍເນາະ. ບ່ວງບໍ່ມີເດ້ ບ່ວງຍາກ. ຫຼາຍຄົນກໍເດີນທາງກັບແລ້ວນະພີ່ນ້ອງ ຫຼາຍຄົນກໍຍັງຢູ່ນີ້ເນາະ. ໂທລະສັບຮ້ອນເລີຍພີ່ນ້ອງ ຊູມໄປແລ້ວມັນບໍ່ໂຟກັສເນາະ ມັນບໍ່ໂຟກັສ. ນີ້ກໍໄດ້ປີ້ງຊີ້ນໃຫ້ພີ່ນ້ອງ ຂົ້ວໝີ່ ແລ້ວກໍລາບໜ້ອຍໜຶ່ງ ເພາະວ່າແຂກຄົນຫຼາຍເນາະ ເປັນຕາມລຳດັບ. ອ້າວ ດຽວບ່າວຄຳສັນຈັງຫັນກ່ອນນະພີ່ນ້ອງເດີ ຈຶ່ງວ່າກັນເນາະ. ກິນເຂົ້າຢູ່ວັດເນາະ. ຖືວ່າຮຽບຮ້ອຍນະພີ່ນ້ອງ ອາຫານກະເຫຼືອເຟືອເນາະ ຫຼາຍອີ່ຫຼີ. ກິນກາເຟ ຈົບສູດສັງກະລີວັດນະພີ່ນ້ອງເອີຍ ຈົບສູດສັງກະລີວັດ. ເອົ້າ ບັດນີ້ກໍຊິໄດ້ອຳລາພາຈາກແລ້ວພີ່ນ້ອງເນາະ. ຖ່າຍມາສູ່ພີ່ນ້ອງທຸກຄົນໄດ້ເຫັນເນາະວ່າ ບັນຍາກາດງານພະທຸດົງປະເທດລາວເຮົາເນາະ ຕັ້ງແຕ່ທາດໂພນຈົນມາຮອດພະທາດຫຼວງວຽງຈັນເປັນຈັ່ງໃດ ກໍຕາມທີ່ໄດ້ເບິ່ງນຳກັນເນາະ. ຂໍໃຫ້ພີ່ນ້ອງທຸກຄົນໂຊກດີເນາະ ຢູ່ດີມີແຮງທຸກຄົນ. ບາຍບາຍເດີພີ່ນ້ອງເດີເນາະ ຂໍໃຫ້ທຸກຄົນປອດໄພເນາະ ລ່ຳລວຍແຂງແຮງ.